ສີ່ຕົວແທນຂອງດາວິນ ນູນເຢດ. ສອງລາຍຊື່ສີ່ດາວຍິງທີ່ຢູ່ໃນເຣດາການເສີມທັບຂອງລິເວີພູລ ໃນການເຂົ້າມາທົດແທນຂອງດາວິນ ນູນເຢດ ທີ່ມີຂ່າວເຊື່ອມໂຍງຍ້າຍທີມຢ່າງໜັກໃນຊ່ວງຊັມເມີນີ້. ລະດູການນີ້ແມ່ທີມຂອງບອດ ອາເນີ ສະລັອດ ຈະມີຜົນງານທີ່ຮ້ອນແຮງ ນຳເປັນຈ່າຝູງຂອງພຣີເມຍລີກອັງກິດ, ແຕ່ຫາກເບິ່ງຈາກຜົນງານຂອງກອງໜ້າຕົວເປົ້າໃນທີມແລ້ວ ຍັງບໍ່ໜ້າປະທັບໃຈ, ໂດຍສະເພາະຟອມການຫຼິ້ນຂອງດາວິນ ນູນເຢດ ທີ່ຍິງໄດ້ແຄ່ 5 ປະຕູຈາກ 23 ເກມໃນລີກເທົ່ານັ້ນ, ເຮັດໃຫ້ເຊື່ອວ່າຫົງແດງພ້ອມທີ່ຈະຂາຍນັກເຕະອອກຈາກທີມ ແລະ ມີແອດເລຕິໂກ ມາດຣິດ ຈ້ອງເອົາຕົວຢູ່. ນອກຈາກນີ້, ຜົນງານຂອງ ດີໂອໂກ ໂຈຕາ ອີກໜຶ່ງກອງໜ້າທີ່ເບິ່ງໜ້າຈະດຣອບລົງໄປຫຼາຍນັ້ນ ຈຶ່ງເຮັດໃຫ້ມີລາຍງານວ່າທີມຂອງອາເນີ ສະລັອດ ພ້ອມລ່າຕົວກອງໜ້າລາຍໃໝ່ເຂົ້າມາເສີມທັບແທນທີ່, ໂດຍມີສີ່ແຂ້ງຢູ່ໃນເຣດາດັ່ງນີ້. ຄົນແລກ ອາເລັກຊານເດີ ອີຊາກ. ເຊື່ອກັນວ່າກອງໜ້າຊາວສະວີເດັນ ຈະເປັນເປົ້າໝາຍຂອງການເສີມທັບອັນດັບໜຶ່ງຂອງລິເວີພູລໃນຊ່ວງຊັມເມີນີ້. ແມ້ວ່ານັກເຕະຈະມີຄ່າຕົວມະຫາສານເຖິງ 180 ລ້ານຢູໂຣກໍຕາມ, ນັກເຕະໄວ 25 ປີ ພິສູດຕົວເອງແລ້ວວ່າເປັນກອງໜ້າລະດັບທັອບຂອງຢູໂຣບ ຫຼັງຊີຊັນນີ້ຕະບັນໄປແລ້ວ 23 ປະຕູຈາກ 33 ເກມທຸກລາຍການ. ຄົນທີສອງ ມາເທອຸສ ກຸນຍາ, ດາວຍິງຊາວບຣາຊີລຽນ ຍ້າຍມາຈາກແອດເລຕິໂກ ມາດຣິດ ມາຄ້າແຂ້ງກັບວູຟເມື່ອຊີຊັນກ່ອນ ແລະ ກໍສາມາດສ້າງຊື່ສຽງກັບທີມໝາປ່າໄດ້ຢ່າງໜ້າປະທັບໃຈ, ກະທັ່ງຕົກເປັນຂ່າວລືກັບຫຼາຍທີມໃນພຣີເມຍລີກ, ຊຶ່ງໜຶ່ງໃນນັ້ນມີລິເວີພູລຮ່ວມຢູ່ດ້ວຍ. ກຸນຍາ ຖືເປັນກອງໜ້າສາລະພັດປະໂຫຍດ, ຫຼິ້ນໄດ້ຫຼາຍບົດບາດໃນແນວລຸກ, ເຮັດໃຫ້ໜ້າຈະເປັນອີກໜຶ່ງຕົວເລືອກທີ່ເໝາະກັບຫົງແດງ. ຄົນທີສາມ ລຽມ ດີແລັບ, ອະດີດຫົວຫອກແມນເຊສເຕີ ຊິຕີ ຍ້າຍມາແຈ້ງເກີດໄດ້ກັບອິບສວິດຈ໌ທາວນ໌ຢ່າງເຕັມຕົວ, ຫຼັງຕະບັນໄປແລ້ວ 10 ປະຕູຈາກ 28 ເກມໃນພຣີເມຍລີກ ແລະ ເພິ່ງຖືກໂທມັສ ທູເຄິນ ຮຽກຕົວຕິດທີມຊາດອັງກິດຊຸດໃຫຍ່ເປັນຄັ້ງແລກໃນຮອບນີ້, ຊຶ່ງຫາກທັບມ້າຂາວບໍ່ສາມາດຢູ່ລອດໃນພຣີເມຍລີກຕໍ່ໄປໄດ້, ກໍເຮັດໃຫ້ໂອກາດການຍ້າຍທີມຂອງເຂົາເປີດກວ້າງເປັນຢ່າງຫຼາຍ. ຄົນທີສີ່ ຫຼື ຄົນສຸດທ້າຍ ກໍເປັນໃຜໄປບໍ່ໄດ້ນອກຈາກ ຊູອາວ ເປໂດ, ດາວເຕະຊາວບຣາຊີລຽນ ກາຍເປັນໜຶ່ງໃນເປົ້າໝາຍຂອງຫຼາຍສະໂມສອນໃນພຣີເມຍລີກ ນັບຕັ້ງແຕ່ທີ່ເຈົ້າຕົວຫຼິ້ນໃຫ້ກັບວັດຟອດ ແລ້ວກ່ອນຍ້າຍມາແຈ້ງເກີດໄດ້ກັບໄບຕັນ. ໂຊຟອມໄດ້ໜ້າປະທັບໃຈຈົນຖືກຮຽກຕົວຕິດທີມຊາດບຣາຊິລຊຸດໃຫຍ່ໄປແລ້ວ. ນອກຈາກການຈົບສະກໍທີ່ສຽບຄົມແລ້ວ, ເປໂດຍັງມີທີເດັດໃນການສ້າງສັນເກມໃຫ້ເພື່ອນໄດ້ດີດ້ວຍ, ໂດຍຍັງມີທັງເຊລຊີ, ອາເຊນອນ ສະແດງຄວາມສົນໃຈຢູ່ດ້ວຍ. ຈັ່ງໃດກໍຕາມເນາະ, ສີ່ຄົນທີ່ເວົ້າມານີ້ຖືວ່າຍອດຢ້ຽມຫຼາຍໃນຊີຊັນນີ້, ແຕ່ກໍຂໍໃຫ້ລິເວີພູລໄດ້ມາຈັກຕົວເນາະໃນຊີຊັນນີ້. ແລະ ມາເວົ້າເຖິງອະນາຄົດຂອງໂມຮາເມັດ ຊາລາ, ເວີຈິວ ຟານໄດ ແລະ ເທຣນ ອາເລັກຊານເດີ ອາໂນ ຕັດສິນໃຈແລ້ວ ຫຼັງທັງສາມຄົນໝົດສັນຍາໃນຊ່ວງຊັມເມີ. ສື່ດັງເຜີຍ ໂມຮາເມັດ ຊາລາ ຕົວລຸກຊາວອີຢິບ, ເວີຈິວ ຟານໄດ ປະການຫຼັງຊາວເນເທີແລນ ແລະ ເທຣນ ອາເລັກຊານເດີ ອາໂນ ແບັກຂວາລ່າງເຟເບເກີຊາວອັງກິດ ຕັດສິນໃຈແລ້ວວ່າຈະຍ້າຍອອກຈາກຫົງແດງລິເວີພູລທັງໝົດ ຫຼັງສັນຍາໝົດຊັມເມີນີ້. ຈາກການລາຍງານຂອງຟິກາເຈສ ສື່ຊື່ດັງ. ທັງນີ້ ສາເຫດດັ່ງກ່າວມາຈາກການທີ່ພວກເຂົາຕ່າງຮູ້ສຶກຜິດຫວັງທີ່ທີມຂອງອາເນີ ສະລັອດ ຕົກຮອບ 16 ທີມສຸດທ້າຍຢູຟາ ແຊມປຽນລີກ ດ້ວຍການແພ້ຈຸດໂທດຕໍ່ເປເອສເຊ ປາຣີ ແຊັງແຊກແມັງ 2 ປະຕູຕໍ່ 4, ສອງນັດສະເໝີກັນ 1 ປະຕູຕໍ່ 1. ທັງນັ້ນ ຮອບທີ່ລີກເຟ ພວກເຂົາຈົບໃນຖານະແຊ້ມກຸ່ມ. ນອກຈາກນີ້ ສາມລາຍດັ່ງກ່າວຮູ້ສຶກອີ່ມຕົວກັບຄວາມສຳເລັດ ຫຼັງໄດ້ແຊ້ມທຸກລາຍການທີ່ສຳຄັນມາໝົດແລ້ວ ແລະ ປີນີ້ພວກເຂົາມີໂອກາດຈົບດ້ວຍການເອົາແຊ້ມພຣີເມຍລີກເປັນສະໄໝທີສອງໃນປະຫວັດຕິສາດ, ກໍອາດເຖິງເວລາທີ່ຕ້ອງໂບກມືລາກັນ. ຊຶ່ງລາຍແລກມີຂ່າວກັບຫຼາຍທີມໃນຢູໂຣບ, ລວມເຖິງລີກຊາອຸອາຣາເບຍ. ຕໍ່ມາລາຍທີສອງກໍມີຂ່າວກັບລາຊັນຊຸດຂາວ ເຣອັລ ມາດຣິດ ແລະ ລາຍທີສາມກໍມີຂ່າວລືກັບເສືອໃຕ້ບາເຢິນມິວນິກ ລວມເຖິງເປເອສເຊ ປາຣີ ແຊັງແຊກແມັງ ແລະ ໂມຮາເມັດ ຊາລາເອງກໍຍັງມີຂ່າວລືກັບທີມເງິນຖັງໃນລີກຊາອຸອາຣາເບຍ. ຈິງຈັງສ່ຳໃດ? ອັບເດດການລ່າຕົວ ໂມຮາເມັດ ຊາລາ. ບິກລີກຊາອຸຕອບຊັດເຈນ ຕອບຂໍ້ຖາມຂອງສື່ກໍລະນີ ການເອົາຕົວຂອງ ໂມຮາເມັດ ຊາລາ ກອງໜ້າລິເວີພູ ຍັງບໍ່ໄດ້ຂະຫຍາຍສັນຍາກັບຕົ້ນສັງກັດ. ໂມຮາເມັດ ຊາລາ ດາວຍິງທີມຊາດອີຢິບ ຖືກເຊື່ອມໂຍງກັບລີກຊາອຸອາຣາເບຍຫຼາຍທີ່ສຸດ ເນື່ອງຈາກເຂົາສາມາດຍ້າຍທີມໄດ້ແບບບໍ່ມີຄ່າຕົວ ແລະ ທີ່ສຳຄັນ ບັງໂມເປັນແຂ້ງຊາວມຸດສະລິມ ຈຶ່ງເຮັດໃຫ້ເຊື່ອວ່າເຂົາສົນໃຈຍ້າຍໄປວາດລວດລາຍໃນໂປຣລີກ. ເຖິງຂະໜາດນີ້, ລິເວີພູມີໂອກາດເສຍຕົວ ໂມຮາເມັດ ຊາລາ ຫຼາຍຂຶ້ນທຸກທີ ເນື່ອງຈາກເຫຼືອເວລາອີກແຄ່ 3 ເດືອນ ເຂົາກໍຈະໝົດສັນຍາກັບທີມແອນຟິວ. ຕໍ່ກໍລະນີດັ່ງກ່າວ, ໂມຮາເມັດ ບາສຕາລາວີ ຫົວໜ້າຝ່າຍການຕະຫຼາດຂອງໂປຣລີກ ໃຫ້ສຳພາດກັບ ມາກາ ສື່ສະເປນິດ ເຖິງການເຊັນສັນຍາກັບຫົວຫອກໄວ 32 ປີວ່າ ທຸກຢ່າງຍັງເປີດກວ້າງ. ຊາລາຍັງບໍ່ໄດ້ຕໍ່ສັນຍາກັບລິເວີພູ. ເຂົາມາທີ່ຊາອຸອາຣາເບຍຫຼືເປົ່າ? ນັກຂ່າວຖາມ. ເຂົາເປັນໜຶ່ງໃນນັກເຕະທີ່ດີທີ່ສຸດໃນໂລກ. ເຂົາມີຄວາມເຊື່ອມໂຍງກັບສັງຄົມອາຣັບ. ເຮົາຫວັງວ່າເຂົາຈະມາທີ່ນີ້. ປະຕູຂອງເຮົາເປີດກວ້າງສຳລັບເຂົາ, ແຕ່ເຮົາຂໍຢືນຢັນວ່າເຮົາຍັງບໍ່ໄດ້ເຈລະຈາກັນ ແລະ ເຮົາຍັງບໍ່ຮູ້ອີ່ຫຍັງໃນຕອນນີ້. ເຮົາບໍ່ໄດ້ສົນໃຈແຕ່ນັກເຕະບິກເນມ. ງານຂອງເຮົາຄືການເປີດກວ້າງສຳລັບທຸກຄົນ, ບາສຕາລາວີ ເອີ່ຍເມື່ອວັນທີ 19 ມີນາຄົມ. ແຟນຫົງທຸກຄົນຄິດເຫັນຈັ່ງໃດກັບຂ່າວລືແບບນີ້ ກັບສາມນັກເຕະທີ່ສຳຄັນຂອງທີມ, ບໍ່ວ່າຈະເປັນ ໂມຮາເມັດ ຊາລາ, ເວີຈິວ ຟານໄດ ເທຣນ ອາເລັກຊານເດີ ອາໂນ ທີ່ຈະໝົດສັນຍາໃນຊ່ວງຊັມເມີນີ້ ແລະ ມີໂອກາດເສຍຕົວໄປແບບຟຣີໆ. ແຕ່ສຳລັບ ບີເຄ ເອງແລ້ວກໍໃຈຫາຍໃຈຂວ້ຳເໝືອນກັນເນາະ ທີ່ທັງສາມຄົນກໍເປັນນັກເຕະທີ່ສຳຄັນ ແລະ ເປັນນັກເຕະທີ່ ບີເຄ ເອງກໍມັກ. ສຳລັບ ເທຣນ ອາເລັກຊານເດີ ອາໂນ ບີເຄ ເອງຖືວ່າເປັນໄອດອນຄົນໜຶ່ງເລີຍ ທີ່ເລີ່ມເຊຍລິເວີພູຕັ້ງແຕ່ແລກ ແຕ່ປີ 2018 ຮອງຈາກພໍ່ໝີ ອາລິຊົງ ເບເກີ. ແຕ່ກໍໜ້າເສຍດາຍເນາະ ທີ່ບໍ່ສາມາດຂະຫຍາຍສັນຍາສາມນັກເຕະທີ່ສຳຄັນໃນທີມໄດ້. ແຕ່ກໍຕ້ອງຍອມຮັບຄວາມເປັນຈິງເນາະ. ກໍຫວັງວ່າຈະມີນັກເຕະທີ່ເກັ່ງເໝືອນພວກເຂົາເຂົ້າມາໃນທີມໃນອະນາຄົດຂ້າງໜ້າເນາະ. ສຳລັບຄລິບນີ້ກໍໝົດລົງໄປພຽງເທົ່ານີ້. ກໍຝາກກົດໄລ ກົດຕິດຕາມໃຫ້ ບີເຄ ແດ່.